ໃນຕອນເຊົ້າຂອງມື້ນີ້ ທີ່ອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ ແລະ ອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ຮ່ວມກັນເປັນເຈົ້າພາບຈັດກອງປະຊຸມວິທະຍາສາດວຽກງານໄອຍະການລາວ-ຣັດເຊຍ. ກອງປະຊຸມວິທະຍາສາດວຽກງານໄອຍະການລາວ-ຣັດເຊຍ ເປັນການສຳມະນາວິທະຍາສາດວຽກງານໄອຍະການແຫ່ງ ສປປ ລາວ ແລະ ສະຫະພັນຣັດເຊຍ ໃນຄັ້ງນີ້ ເປັນການຜັນຂະຫຍາຍບົດບັນທຶກຊ່ວຍຈຳລະຫວ່າງ ສປປ ລາວ ແລະ ສະຫະພັນຣັດເຊຍ ທີ່ລົງນາມຮ່ວມກັນຄັ້ງວັນທີ 4 ກັນຍາ 2024 ທີ່ເມືອງວລາດີວອສຕັອກ ສະຫະພັນຣັດເຊຍ. ທ່ານນາງ ວິໄລສິນ ແດນຫັນສາ ຮອງຫົວໜ້າກົມຮ່ວມມືກັບຕ່າງປະເທດ ອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ ກ່າວວ່າ ເປັນໂອກາດດີ ໂຄງການຮ່ວມມືຂອງສອງອົງການໄອຍະການສູງສຸດລາວ-ຣັດເຊຍ ໃນໂອກາດຄະນະຜູ້ແທນຂັ້ນສູງສະຫະພັນຣັດເຊຍ ເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ ສປປ ລາວ ລະຫວ່າງວັນທີ 27 ຫາ 29 ພຶດສະພາ 2025 ນີ້. ການສຳມະນາຄັ້ງນີ້ ບັນດາທ່ານທີ່ເຂົ້າຮ່ວມມາຈາກຄະນະພະແນກ, ພະນັກງານວິຊາການຈາກອົງການໄອຍະການປະຊາຊົນສູງສຸດ, ສະຖາບັນຄົ້ນຄວ້າຝຶກອົບຮົມໄອຍະການ, ອົງການໄອຍະການປະຊາຊົນພາກກາງ, ນະຄອນຫຼວງ, ເຂດ 1, 2, 3 ແລະ 4, ອົງການໄອຍະການທະຫານຂັ້ນສູງ, ຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ, ກະຊວງການຕ່າງປະເທດ, ກະຊວງຍຸຕິທຳ, ສານປະຊາຊົນສູງສຸດ, ອົງການກວດກາລັດຖະບານ, ສະພາແຫ່ງຊາດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຫ້ອງວ່າການສຳນັກງານປະທານປະເທດ ແລະ ຄະນະນິຕິສາດ ລັດຖະສາດ ມະຫາວິທະຍາໄລແຫ່ງຊາດ ໄດ້ຮັບຟັງການນຳສະເໜີບົດຮຽນວຽກງານໄອຍະການ ແລະ ພາລະບົດບາດໃນການຕິດຕາມກວດກາການດຳເນີນຄະດີອາຍາຂອງອົງການໄອຍະການສະຫະພັນຣັດເຊຍ ໂດຍການບັນຍາຍຂອງທ່ານ ເດນິສ ຄູເນຍ ຮອງຫົວໜ້າກົມຈັດຕັ້ງ ແລະ ການວິເຄາະ, ຫົວໜ້າກົມຂໍ້ມູນຂ່າວສານ ແລະ ການວິເຄາະ ອົງການໄອຍະການສູງສຸດສະຫະພັນຣັດເຊຍ, ທ່ານ ຟຣິສໂຕ ບອນດິສ ຫົວໜ້າກົມຕິດຕາມກວດກາການປະຕິບັດກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ ແລະ ຕົວແທນມະຫາວິທະຍາໄລອົງການໄອຍະການສູງສຸດສະຫະພັນຣັດເຊຍ ແລະ ມະຫາວິທະຍາໄລການທະຫານ ກະຊວງປ້ອງກັນປະເທດສະຫະພັນຣັດເຊຍ. ຈາກນັ້ນກໍໄດ້ປະກອບຄຳຄິດຄຳເຫັນ ເພື່ອເປັນການແລກປ່ຽນບົດຮຽນເຊິ່ງກັນແລະກັນຂອງສອງອົງການໄອຍະການລາວ ແລະ ຣັດເຊຍ ເພື່ອຢືນຢັນໝາກຜົນຂອງການຮ່ວມມືໃນໄລຍະຜ່ານມາ ແລະ ວາງທິດທາງເພື່ອຍົກລະດັບສາຍພົວພັນຮ່ວມມືຂອງສອງອົງການໄອຍະການ ສປປ ລາວ ແລະ ສະຫະພັນຣັດເຊຍ ເຂົ້າສູ່ລວງເລິກ ແລະ ມີປະສິດທິພາບ.